ຄືຜູ້ວ່າຜູ້ຢູ່ໄທເດ້ຊະ ເພິ່ນກໍຍັງຢູ່ບໍ່? ຍັງຢູ່ ກໍເລີກລາ. ເອີ ເລີກກັນ. ເລີກກັນ. ອໍ ເລີກກັນແລ້ວກັບຜົວຄົນນັ້ນ ໄດ້ລູກສອງຄົນ ເລີກກັນກັບຜົວຄົນນັ້ນ ຈັ່ງມານີ້ ລູກກັບຜົວຄົນນັ້ນຈັ່ງໂອນເງິນມາໃຫ້ ລູກກັບຄົນລາວ ຜູ້ຜົວຕາຍກໍຢູ່ປາກຊ່ອງຄົນໜຶ່ງ ແລ້ວກໍຢູ່ໄທສອງ. ໂອ້ ແລ້ວເຂົາກໍຢູ່ນຳກັນກັບລູກກັບພໍ່ ກັບອັນຜູ້ໄດ້ຜົວຄົນໄທນີ້. ໂດຍ ໂດຍ. ຢູ່ນຳກັນກໍຮັກກັນເໝືອນພີ່ນ້ອງ ພໍ່ແມ່ດຽວກັນເລີຍ. ເອີ ແຕ່ວ່າລູກອັນໂຕອັນຜົວຄົນໄທຫາ ເພິ່ນກໍຝາກເງິນມາໃຫ້ຢູ່. ກໍຜູ້ນັ້ນແຫຼະຝາກ. ເອີ ແຕ່ວ່າເພິ່ນຫາຢູ່ນຳພໍ່ເນາະ. ໂດຍ ພໍ່ເຂົາກໍຫາເອງ ເຂົາກັບພໍ່ເຂົາກໍບໍ່ໄດ້ສົນ ແລ້ວເຂົາບອກໄປເອົາເມຍໃໝ່ເດ້. ໂອ້ ແຕ່ວ່າລູກຫາຍັງອັນ ລູກຫາຍັງ ເຫັນແມ່ຢູ່ເນາະ. ແມ່ສົນນຳແມ່ຕະຫຼອດ. ເອີ ເປັນຫ່ວງແມ່ຢູ່. ເປັນຫ່ວງ. ໂອ້ ຄົນນັ້ນເປັນຫ່ວງ ແລ້ວກໍລູກກັບຄົນລາວກໍແບບ ຄັນວ່າອ້າຍມີ 1,000 ນ້ອງກໍມີ 1,500 ແລ້ວກໍເຂົາກໍລວມກັນກໍໂອນມາໃຫ້ແມ່ ຄັນແມ່ບໍ່ສະບາຍແຮງຄືແບບນີ້ແຫຼະນີ້ ລາງເທື່ອກໍອັນນີ້ກໍບໍ່ທັນຈະ ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາ ກະຢູ່ບ້ານຢູ່ເຮືອນຂອງອ້າຍອາດຄືເກົ່າມື້ນີ້ພີ່ນ້ອງເນາະ ກະໄດ້ເດີນທາງມາແຕ່ເຊົ້າຄືເກົ່າມື້ນີ້ກັບພີ່ນ້ອງເນາະ ມາມື້ນີ້ກໍ 8 ໂມງ 9 ໂມງແລ້ວແຫຼະພີ່ນ້ອງ 9 ໂມງຍັງພີ່ນ້ອງເອີຍ ປາໂທ້ ທາງຊ່າງເພິ່ນແອບວານນີ້ໄດ້ຫຼາຍເຕີບພີ່ນ້ອງເນາະ ເກືອບສາມພາ ສອງພາເຄິ່ງວານນີ້ພີ່ນ້ອງເອີຍ ສຽງກໍຢາກແຫບພີ່ນ້ອງເນາະ ສຽງບໍ່ຢາກມີ ມື້ວານນີ້ຕາກຝົນຕາກແດດແລ້ວ ຮູ້ສຶກຄືຊິບໍ່ສະບາຍແຫຼະພີ່ນ້ອງເອີຍ ນ້ອງປັນໄຊກໍເນາະ ເປັນນຳຝົນໃໝ່ນະພີ່ນ້ອງເອີຍ ກໍບໍ່ໄດ້ໃສ່ໝວກອັນນັ້ນແດ່ ໃສ່ໝວກແບບໝວກມັນບໍ່ອັນນັ້ນນະ ບໍ່ຄຸມຮອດຫົວພີ່ນ້ອງເນາະ ມັນເລີຍແບບສຽງກໍຢາກປ່ຽນແດ່ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເອົາ ພີ່ນ້ອງ ກ່ອນອື່ນເບິດເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນກັບນ້ອງພັດໄຊມື້ນີ້ພີ່ນ້ອງເນາະ ກໍມາບ້ານອ້າຍອາດຄືເກົ່າພີ່ນ້ອງເນາະ. ພໍດີວ່າມື້ນີ້ກະເຂົ້າມາກະບໍ່ມີຫຍັງຕິດໄມ້ຕິດມືມາດອກພີ່ນ້ອງເນາະ. ພໍດີວ່າທາງບ່າວວຽງເພິ່ນໂທຫາເນາະ ກຳລັງວ່າຊິ ທີແລກວ່າຊິອອກໄປຮ້ານກ່ອນ ວ່າເອົາຂອງກິນຂອງຢູ່ຈັ່ງຊີ້ ເຂົ້າມາຫາທາງອ້າຍອາດເພິ່ນ ແຕ່ວ່າບ່າວວຽງເພິ່ນເຂົ້າມາເທື່ອແລກເພິ່ນບໍ່ຮູ້ທາງ ນ້ອງບັດໄຊເລີຍພາເພິ່ນເຂົ້າມາກ່ອນພີ່ນ້ອງເນາະ. ແລະຊິອັບເດດໃຫ້ພີ່ນ້ອງເບິ່ງກ່ອນຈັກຄລິບ ບາງທີກໍຊິອອກໄປຮ້ານພີ່ນ້ອງເນາະ. ມາພີ່ນ້ອງເນາະ ມື້ນີ້ຊ່າງເພິ່ນກໍຍັງບໍ່ທັນໄດ້ມາສ່ຳໃດພີ່ນ້ອງເນາະ. ທາງອັນອ້າຍຕຽງກໍຈັກເພິ່ນຊິເຂົ້າມາໄດ້ຫຼືບໍ່ພີ່ນ້ອງເອີຍ. ຄືວານນີ້ກໍເຫັນເພິ່ນຈອດລົດຢູ່ພຸ້ນພີ່ນ້ອງເນາະ ທາງເຂົ້າມາກໍໄກເຕີບ ເກືອບຮອດຫຼັກໜຶ່ງພຸ້ນແຫຼະ ເພິ່ນຍ່າງເຂົ້າມາ ເພາະວ່າທາງອັນບ້ານທາງຫຍັງເພິ່ນຫັ້ນແຫຼະພີ່ນ້ອງເນາະ ເພິ່ນເອົາດິນມາຕັນ ເພິ່ນເອົາດິນມາຖອກໃສ່ ເພິ່ນຊິປັບທາງປັບແປງທາງຫຍັງເພິ່ນຫັ້ນແຫຼະພີ່ນ້ອງເນາະ. ແລ້ວບັດນີ້ລົດໃຫຍ່ນີ້ໜ້າຈະມາບໍ່ໄດ້ພີ່ນ້ອງເອີຍ ຄັນເພິ່ນບໍ່ສະພຸ້ນເນາະ ບໍ່ສະບໍ່ດຸດບໍ່ປັບກ່ອນພີ່ນ້ອງເອີຍ. ເພາະວ່າບ່າວຕາເພິ່ນກະ ມື້ນີ້ເພິ່ນເຫັນເພິ່ນເອົາລົດຈັກມາພີ່ນ້ອງເນາະ. ເພາະວ່າມື້ວານນີ້ນ້ອງບັດໄຊກະເຫັນແຕ່ໃນຄລິບຂອງອ້າຍຕຽງ ເພາະນ້ອງບັດໄຊອອກເມືອກ່ອນວານນີ້ພີ່ນ້ອງເນາະ ອອກເມືອກ່ອນກະພໍດີເພິ່ນເອົາມາຖອກຮອບຄ່ຳນະພີ່ນ້ອງເນາະ. ເພິ່ນມາສົ່ງໃຫ້ທາງອ້າຍອາດແລ້ວ ແລ້ວເພິ່ນກະສົ່ງໃຫ້ທາງນັ້ນນຳພີ່ນ້ອງເນາະ. ເບິ່ງທາງທີມງານ ຄືວ່າຫຼາຍໆຄົນມື້ນີ້ຊິມີໃຜມາຫຼືບໍ່ພີ່ນ້ອງເນາະ. ຄັນແນວວ່າເພິ່ນສະຕອນເຊົ້ານີ້ກະຊິເຂົ້າມາໄດ້ປົກກະຕິພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະຫຼາຍໆຄົນຫຼາຍໆຄອມເມັນວານນີ້ທີ່ນ້ອງບັດໄຊເອົາຄລິບລົງໄປເນາະ ກະຄືທາງແມ່ບົວຄຳ ຄືວ່າເອື້ອຍຂອງອ້າຍອາດເພິ່ນຫັ້ນແຫຼະພີ່ນ້ອງເນາະ. ແຕ່ສຳລັບນ້ອງບັດໄຊນີ້ໜ້າຈະເອີ້ນເພິ່ນແມ່ແລ້ວພີ່ນ້ອງເນາະ ເພາະວ່າເພິ່ນກະອາຍຸຫຼາຍກວ່າຮອດແມ່ຂອງນ້ອງບັດໄຊພີ່ນ້ອງເນາະ. ແມ່ນ້ອງບັດໄຊມີແຕ່ 30 ກວ່າ ຍັງບໍ່ຮອດ 40 ຊ້ຳ ແມ່ນ້ອງບັດໄຊກະ 38 39 ໜຶ່ງພີ່ນ້ອງເນາະ. ແຕ່ວ່າທາງແມ່ບົວຄຳນີ້ເພິ່ນ 57 ເນາະພີ່ນ້ອງເນາະ. 57 ກະຂໍອະນຸຍາດເອີ້ນເພິ່ນແມ່ຊະພີ່ນ້ອງເນາະ. ທີ່ວ່າຖາມເພິ່ນເນາະພີ່ນ້ອງເນາະ ນ້ອງບັດໄຊກະບໍ່ໄດ້ຮູ້ເດ້ພີ່ນ້ອງເນາະ ເພາະວ່າ ທີ່ວ່າເພິ່ນນັ້ນເປັນເມື່ອຍນັ້ນນີ້ຫັ້ນນະພີ່ນ້ອງເນາະ. ພໍດີນ້ອງວັນໄຊເຂົ້າໄປຖາມເພິ່ນວານນີ້ ຄືວ່າເພິ່ນເປັນຫຍັງບໍ່ ວ່າຄືວ່າມີແຕ່ຢາກນອນຫັ້ນແຫຼະພີ່ນ້ອງ ແບບເພິ່ນກະບໍ່ຄ່ອຍແບບຫ້າວຫັນປານໃດຫັ້ນນະພີ່ນ້ອງເນາະ ເລີຍຖາມວານນີ້. ປາກົດວ່າເພິ່ນກະບອກວ່າເພິ່ນເມື່ອຍ ເພິ່ນບໍ່ຄ່ອຍແຂງແຮງ ເພິ່ນວ່າພີ່ນ້ອງເນາະ. ເປັນປະມານເດືອນສອງເດືອນແລ້ວ ເພິ່ນວ່າພີ່ນ້ອງເອີຍ. ນ້ອງວັນໄຊກະຮູ້ພີ່ນ້ອງເອີຍ. FC ກໍວ່າ ຫຼາຍຄົນກໍວ່າເພິ່ນນັ້ນເປັນເບົາຫວານບໍ່ ຄືວ່າອີ່ຫຍັງພີ່ນ້ອງ ເບົາຫວານຂຶ້ນຕາ ຄືວ່າອີ່ຫຍັງ ລືມແຫຼະພີ່ນ້ອງ ນ້ອງວັນໄຊກໍເນາະ ກ່ຽວກັບຕາໄປສ່ຽງຫັ້ນແຫຼະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກໍໃຫ້ຄຳແນະນຳມາຢູ່ພີ່ນ້ອງເອີຍ. ຢາກໃຫ້ພາທາງແມ່ບົວຄຳເພິ່ນນີ້ໄປກວດເພິ່ນວ່າພີ່ນ້ອງເນາະ. ແຕ່ວ່າສຳລັບນ້ອງວັນໄຊຫາ ຄະແນນພາໄປກວດນີ້ ຖາມວ່າພາໄປໄດ້ບໍ່ ກໍໄດ້ ແຕ່ວ່າມັນມີແຕ່ລົດຈັກພີ່ນ້ອງເນາະ. ແຕ່ວ່າຄະແນນມີງົບແທ້ໆນີ້ ຄັນວ່າມີງົບ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາ ກໍຊິຖາມທາງອ້າຍຕຽງເພິ່ນກ່ອນພີ່ນ້ອງເນາະ. ຖາມທາງອ້າຍຕຽງວ່າ ທາງອ້າຍຕຽງເພິ່ນວ່າງຢູ່ບໍ່ ແລະໃຫ້ເພິ່ນພາໄປ ສົມມຸດວ່າມີງົບ ອັນນີ້ພີ່ນ້ອງເນາະ. ແຕ່ວ່າຕອນນີ້ກໍຍັງບໍ່ທັນມີເທື່ອພີ່ນ້ອງເນາະ. ທາງນ້ອງວັນໄຊຍັງບໍ່ມີ ແຕ່ວ່າຍັງບໍ່ຮູ້ວ່າທາງອ້າຍຕຽງເພິ່ນພີ່ນ້ອງເນາະ. ແຕ່ວ່າຖ້າເບິ່ງຖ້າຊົມໄປນຳກັນພີ່ນ້ອງເນາະ. ເພິ່ນວ່າປະໄວ້ດົນນີ້ ຢ້ານໄດ໋ພີ່ນ້ອງເນາະ. ອັນປະໄວ້ດົນໆ ຈັກໜ້ອຍມັນຊິຮັກສາຍາກເນາະພີ່ນ້ອງເນາະ. ແນວໃດກໍແນ່ພີ່ນ້ອງ ດຽວພາພີ່ນ້ອງໄປເບິ່ງໄປຊົມກ່ອນບັດນີ້ພີ່ນ້ອງ ບັນຍາກາດຕອນເຊົ້າໆ. ໂອ້ ທາງ ເຫງົາແລ້ວນ້ອງໂຕນີ້ເອີຍ. ຮະ? ເຫງົາແລ້ວ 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 ປານນັ້ນກັບລາວກ້ອນໃຫຍ່ນັ້ນ ພໍແລ້ວ. ຂີ່ຈັກມາມື້ນີ້ເນາະ. ໂດຍ ສະບາຍດີ. ໂດຍ. ເຫງົາໄວແທ້ນະ. ເບິດກ້ອນໃຫຍ່ໜຶ່ງແຫຼະ. ຢູ່ຈັກມາມື້ນີ້ ເຫັນວ່າເພິ່ນນັ້ນທີ່ດິນຕັນທາງວ່າ. ໂດຍ. ແຕ່ວ່າເພິ່ນໃຫ້ທາງບ້ານບໍ່ດັນ ຫຼືວ່າໃດ? ຈັ່ງຫວະ ເຮົາກໍບໍ່ຮູ້. ໜ້າຈະອັນທາງບ້ານເພິ່ນແຫຼະ. ແຕ່ວ່າບໍ່ທັນດັນນີ້ ຫ້ວຍເນາະ ທ່ຽວບໍ່ໄດ້ລົດໃຫຍ່. ແມ່ນ ທາງທີມງານບ່າວຕຽງ ເພິ່ນກໍຄືຊິໄດ້ຈອດໄວ້ພຸ້ນແຫຼະເນາະ. ແມ່ນ. ຄືວານນີ້ເພິ່ນກໍຍັງໄປຈອດໄວ້ພຸ້ນ ແຕ່ຍ່າງມາ. ອັນນີ້ນະ ຂ້ອຍກໍເຫັນໃນຄລິບຄືກັນນັ້ນແຫຼ້ວ. ນັ້ນແຫຼະວ່າເຫັນນີ້ເນາະ ໂອ້ຍ ວ່າເອົາລົດໄປ ລົດຈັກໄປແລ້ວ ມັນຈັ່ງໄປສະບາຍວ່າ. ແມ່ນ. ກໍມັນໃກ້ແດ່ເນາະ. ໂດຍ. ຜູ້ໃດທີ່ຂີ່ລົດໃຫຍ່ມາກໍຄືຊິໄດ້ຍ່າງ ຄະແນນເພິ່ນຍັງບໍ່ທັນສະນີ້ ຄືວ່າລົງໄປສະເອງກ່ອນ. ໂອ້ຍເນາະ ເປັນແລ້ວ ດຽວອັນເຮັດຄລິບອັນຂຸດຫັ້ນເບິດມື້ພຸ້ນ. ໃສເຮືອນນ້ອງຕົວວີຢູ່ເທິງໃດ? ຢູ່ຫຼັງວັດໃຫຍ່ ແຖວຮ້ານອັນ ຢູ່ພຸ້ນບໍ່? ແມ່ນ ຢູ່ ພຸ້ນ. ແມ່ນໆ. ຢ້ານວ່າຢູ່ແບບທາງແຖວໝໍກຸມພີ້ບໍ່ແມ່ນ? ບໍ່ ອັນນ່າ ຮ້ານຂາຍເຄື່ອງ. ໄປເຊົ່າເພິ່ນ. ເພາະວ່າເຫັນອ້າຍລາວອັນຢູ່ຫັ້ນດຸເນາະ. ໂດຍ ພໍ່ເພິ່ນນະນອນຢູ່ຫັ້ນທຸກມື້ຫັ້ນແຫຼະ ເພາະວ່າເພິ່ນເປີດຮ້ານເດ້. ລາວໄປເຮັດວຽກຢູ່ຫັ້ນ. ແມ່ນໆ ໂດຍ. ບັດນີ້ອັນດິນນີ້ພໍເທົ່ານີ້ບໍ່ບັດ? ທາງອ້າຍຕຽງເພິ່ນວ່າພໍກ່ອນ ເພິ່ນວ່າງົບເບິດແລ້ວ ເພິ່ນວ່າ. ມີແຕ່ຟັງເບິ່ງເນາະ. ໂດຍ ຟັງເບິ່ງກ່ອນ ຄັນວ່າມັນບໍ່ເຕັມບໍ່ຫຍັງກະ ຄະແນນວ່າມີງົບຍັງເຫຼືອ ເພິ່ນກະຄືຊິເອົາເຂົ້າມາອີກບໍ່ຈັກ. ໜ້າເບິ່ງກະຄືຊິພໍຢູ່. ໂດຍ. ມັນກະຄືຍັງຫຼາຍຢູ່. ຄະແນນສະ ຄ່ອຍເອົາເຂົ້າເທື່ອລະໜ້ອຍນີ້ກະ ໂອ້ ຫຼາຍມື້ເຕີບໄດ໋ເນາະ. ເຮົາມີ ເພາະວ່າດິນມັນກະບໍ່ຢາກງາມປານໃດເນາະ ດິນມັນຢາກກ້ອນໃຫຍ່. ສ່ວນຍາກນີ້ນະ. ໂດຍ. ອັນຄືອັນໂຕລົດໂຕນັ້ນຫາ ມັນຈະຄ້າຍໆແບບດິນຊາຍຫັ້ນນະເນາະ ຄືສ່ວນງ່າຍ. ອັນນີ້ມັນ ໂອ້ ເຮົາ ເພື່ອຊິທັບອີກ ເພື່ອຊິໄດ້ທັບອີກ ຄະແນນວ່າຍໍ ໄປ ນັ້ນແຫຼະ ຂຸດມັນເປັນກ້ອນໃຫຍ່ໆ ໃຫ້ມັນແຕກໃຫ້ລາວ. ລາວວ່າເຮັດບໍ່ເຕັມຮ້ອຍປານໃດລາວ. ແຕ່ຊ່ວງນີ້ມັນ ດິນມັນກໍຢາກຫາຍາກເລີຍ. ແມ່ນ ເພິ່ນຈົກແຖວໃກ້ກໍ ມັນຊິເຂົ້າໜ້າຝົນແລ້ວເດ້. ແມ່ນ. ດີແລ້ວເພິ່ນຍັງມາສົ່ງໃຫ້ບໍ່ໄກໆນະ. ໂດຍ. ຂີ້ງໍອັນຢ້ານຂົວນ້ຳມັນຫັກກໍພໍພຸດ ພໍແຮງເນາະ ຊິໄດ້ ໂອ້ ເປັນໂທດນີ້. ວ່າຂອງເບິດບ້ານເດ້ ຂອງເພິ່ນເດ້ເນາະ. ໂດຍ. ເອົາ ດຽວບັດນີ້ເຂົ້າໄປເບິ່ງທາງນັ້ນກໍໄດ້ ໂດຍ ທາງໃນ. ໂດຍ ໂດຍ. ມື້ນີ້ນະໄວເລີຍ ວ່ານີ້ມາບໍ່ແລ້ວ ນີ້ແລ້ວແຫຼະ. ເຈົ້າມາແຕ່ດົນແລ້ວບໍ່ ສາວເຈົ້າກະ? ບໍ່ ຫາກເລີຍ 19 ນາທີພໍ. ໂດຍ ໂດຍ ເບິ່ງເຂົ້າໄປພຸ້ນກ່ອນບັດນີ້ພີ່ນ້ອງເນາະ. ເບິ່ງໄມ້ເຊລາເພິ່ນຍັງຈັກຕັບພີ່ນ້ອງ ພໍຢູ່ບໍ່ໄມ້ເຊລານີ້ເນາະ? 12 ຕັບ ເພິ່ນຊື້ມາເນາະ ຍັງສີ່ພີ່ນ້ອງເອີຍ ຍັງສີ່ ຫາກະແລ້ວໄປສອງພາເຄິ່ງ ເຄິ່ງກໍຍັງບໍ່ທັນເຄິ່ງຊ້ຳພີ່ນ້ອງເນາະ ສອງພາກັບສີ່ແຜ່ນ ນີ້ ຈັກຊິພໍບໍ່ພໍພີ່ນ້ອງເນາະ. ເບິ່ງນຳກັນພີ່ນ້ອງເອີຍ ນີ້ ໂອ້ ອັນນີ້ກໍທາງ ອ້າຍເພິ່ນປະໄວ້ນີ້ເລີຍບໍ່ພີ່ນ້ອງເນາະ ໝໍ້ອີ່ຫຍັງ ບ່ອນປັ່ນໄຟຟ້າເພິ່ນນີ້ນະພີ່ນ້ອງ ເຄື່ອງປັ່ນໄຟຟ້າເພິ່ນນີ້ນະເນາະ ປະໄວ້ເລີຍພີ່ນ້ອງເອີຍ. ຄັນຄົນລັກກໍຄືຊິເອົາໄປຍາກຢູ່ດອກ ແຕ່ວ່າມີດອກພີ່ນ້ອງເນາະ ເພາະວ່າເພິ່ນ ທາງອ້າຍເພິ່ນກໍນອນຢູ່ນີ້ຢູ່ພີ່ນ້ອງເອີຍ. ນີ້ຖືວ່າງາມເນາະ FC ເພິ່ນກໍວ່າງາມພີ່ນ້ອງ ຫຼາຍຄູ່ຫຼາຍຄົນກໍວ່າ ຊ່າງເຮັດລວດເລັວທັນໃຈດີພີ່ນ້ອງເນາະ ນີ້ ບານເພິ່ນເຂົ້າແລ້ວບໍ່ພີ່ນ້ອງ? ບານເພິ່ນກໍຍັງບໍ່ທັນໄດ້ເຂົ້າຈັກບານເນາະ ເພິ່ນໃສ່ສຽງໄວ້ມື້ວານນີ້. ໂອ້ ເພິ່ນສະໄດ້ຫຼາຍເຕີບແລ້ວອັນນີ້ເນາະ ສະໄດ້ລົດໜຶ່ງແລ້ວບໍ່ນີ້? ໂດຍ ໂອ້ ສະມື້ໃດນີ້ແມ່? ມື້ຄືນນີ້ ສະບາຍດີ. ໂອ້ ສະບາຍດີ. ສະຄືນນີ້ກັບເຊົ້ານີ້. ໂດຍ ໄດ້ຫຼາຍເຕີບຢູ່ໄດ໋ພີ່ນ້ອງເອີຍ. ເອົາ ຂ້ອຍແດ່ ໄທຖາມນ້ອງໄທມື້ເຊົ້າ ຫຼາຍມາກໍໄປຈ້າງ ຄົນຈັກກັນເຂົາກໍມາຊ່ອຍ. ໂອ້ ມີຄົນມາຊ່ອຍ. ໂດຍ ໂອ້ ຄືມາດີແທ້ເນາະ. ເອົາ ເຂົາກໍມາຊ່ອຍແດ່ ກໍບໍ່ແມ່ນສະອັນນັ້ນດອກ ເຂົາມາຊ່ອຍ ແລ້ວກໍຢາສູບເຂົາ ເນາະ. ຢາສູບໃຫ້ເຂົາ ເຂົາມາກາດແລ້ວເຂົາກໍເຮັດຊ່ອຍ ແລ້ວກໍຊື້ຢາໃຫ້ເຂົາສູບ ເຂົາກໍເຮັດຊ່ອຍ. ແທ້ມັນຢູ່ແດດແທ້ ບໍ່ຮ້ອນບໍ່? ຮ້ອນຢູ່. ໄປຢູ່ບ່ອນຮົ່ມກ່ອນນະປະ ແດດໄດ໋ເນາະ. ສາກໂທລະສັບກ່ອນ. ສາກໂທລະສັບ. ໂອ້ ບ່ອນນັ້ນບໍ່ເພິ່ນ ບ່ອນເພິ່ນສາກ ໄຟໂຊລາເນາະ. ນອນຢູ່ ນອນພີ່ນ້ອງເອີຍ ໃຫ້ອອກມານອກພີ້ກ່ອນດູ. ບ່ອນຮົ່ມບໍ່? ໂອ້ຍ ຢູ່ໃສກໍໄດ້. ຢູ່ໃສ? ຫຶ? ເວົ້ານຳບໍ່? ໂດຍ. ອັນນີ້ເດີ ນີ້ ລົດໜຶ່ງໄດ້ສ່ຳນີ້. ຊື້ຢາຫວາ? ລົດໜຶ່ງ ຮະ? ວ່າຊິໄປຊື້ຢາກິນ. ໄປຊື້ຢາ. ໄປນອນອີກແລ້ວຈັ່ງຊິໄປ. ນັ່ງພຸ້ນກໍໄດ້ຊະໄປ ນັ່ງບ່ອນຕູບພຸ້ນກໍໄດ້. ມື້ນັ້ນບໍ່ໄດ້ກິນຫຼາຍມື້ແລ້ວ ຍັງຕື່ມເຂົ້າອີກ. ເພາະວ່າມື້ນັ້ນໄປຫາໝໍມາເດ້. ໄປຫາໝໍມາແລ້ວເພິ່ນວ່າໃຫ້ໄປເດີ ໃຫ້ໄປຫາໝໍຢູ່ສະຫວັນ. ຈັກມື້ແລ້ວໄປຫາໝໍຫະ? ໄປຫາໝໍມາຢູ່ແມ່ນປະມານ 10 ມື້ນີ້ແຫຼະ. 10 ມື້. ໂດຍ. ອໍ ແລ້ວເພິ່ນໃຫ້ໄປຫາໝໍຢູ່ສະຫວັນ. ໝໍຕານີ້. ໂດຍ ໝໍຕາໂດຍສະເພາະເນາະ. ໂດຍ. ບາດນີ້ແລ້ວກໍບໍ່ມີເງິນ ແລ້ວກໍຢຸດຊະ. ຍັງບໍ່ໄດ້ໄປ? ຍັງ. ສະບາຍດີເດີ. ໂດຍ ໂດຍ. ແລ້ວກໍບໍ່ມີເງິນ ແລ້ວກໍບໍ່ໄດ້ໄປ. ກໍນັ່ງຊະກ່ອນ. ອ່ະ ນັ່ງນີ້ກໍໄດ້ ຈະນັ່ງລຸ່ມກໍໄດ້ເນາະ. ເອົາ ຕົງນີ້ເນາະ. ຖາມໄຖ່ເພິ່ນກ່ອນ ຫອຍ. ແລ້ວກໍອັນ ບໍ່ມີເງິນ ແລ້ວກໍອັນ ບໍ່ໄດ້ໄປ ມີຢູ່ແລ້ວເລັກໆນ້ອຍໆ ມັນບໍ່ພໍຊິໄປຫະ. ກໍຢ່າງກໍ ມີຢູ່ແຕ່ບໍ່ຫຼາຍ. ໂດຍ. ມີກໍສີ່ຫ້າແສນ ກໍພໍໄດ້ຊື້ກິນ. ໂດຍ. ລາງເທື່ອກໍລູກໂອນມາໃຫ້ກໍ 1000 ເຂົາກໍບໍ່ມີ ເຂົາກໍໄດ້. ໂອ້ ທາງແມ່ບົວຄຳນີ້ກໍມີລູກບໍ່? ມີຫັ້ນແຫຼະ. ໂອ້ ລູກຈັກຄົນລູກອະ? ຫ້າຄົນ. ລູກຫ້າຄົນ. ແມ່ນ ຜູ້ໜຶ່ງຢູ່ປາກຊ່ອງ ແລ້ວກໍສີ່ຄົນຢູ່ໄທເບິດ. ໂອ້ ບາງເທື່ອກໍເຂົາບໍ່ມີ ຫາບໍ່ຖ້ວງບໍ່ທັນເດ້. ຜູ້ຍິງບໍ່? ຜູ້ຍິງສອງຄົນ ຜູ້ຢູ່ສະກົນຜູ້ໜຶ່ງ. ໄປຢູ່ພະມ້າຜູ້ໜຶ່ງ. ຢູ່ພະມ້ານຳ. ໂອ້ ຢູ່ພະມ້າໄປເຮັດງານ ມັນກໍໄດ້. ເຮັດງານກໍມີລູກສອງຄົນແລ້ວ. ຜູ້ຊາຍ ລູກຜູ້ຊາຍຫາສາມຄົນ. ແມ່ນ. ແລ້ວກໍໄປເຮັດງານຢູ່ພະມ້າ ກໍນັ້ນກໍຫາດີ້ນລົນເນາະ. ໂດຍ. ຫາຊື້ກິນມັນກໍໄດ້. ກໍລູກສອງຄົນແລ້ວແມ່ນບໍ່ລະ? ລາງເທື່ອກໍແມ່ບໍ່ສະບາຍ ແລ້ວກໍໂອນໃຫ້ແມ່ 2000 3000 ລາງເທື່ອກໍແມ່ພໍໄດ້ຊື້ກິນ. ໂດຍ. ບັດນີ້ກໍເດືອນນີ້ບໍ່ທັນໄດ້ໂອນ ເດືອນຜ່ານມາ. ເດືອນຜ່ານມາກໍໂອນແຕ່ຜູ້ ແຕ່ອັນນັ້ນ ກາງ ແຕ່ຕົ້ນເດືອນຂອງເດືອນ ເດືອນເບິດຕົ້ນກ່ອນ. ເດືອນນີ້ ຄືອັນລູກເຈົ້າເພິ່ນມີຄອບຄົວເບິດທຸກຄົນແລ້ວບໍ່ຊະ? ແມ່ນ. ໄດ້ຄອບຄົວເບິດແລ້ວ. ແມ່ນ. ແລ້ວຍັງແຕ່ຜູ້ຫຼ້າແລ້ວ. ຍັງຜູ້ໜຶ່ງ. ຍັງຜູ້ຫຼ້າ. ໂອ້ ຂໍ ຂໍຖາມແດ່ ຂໍໂທດເນາະ ເພາະວ່າ ໂດຍ ອັນທາງເຈົ້ານີ້ກະບໍ່ໄດ້ມີອັນທີ່ມີຫຍັງບໍ່ຊະ? ບໍ່ມີ. ໂອ້ ຢູ່ແບບຂໍເພິ່ນຊະ ໄປຢູ່ນີ້ແຕ່ດົນແລ້ວບໍ່? ດົນຢູ່ໃດ ນີ້ທີ່ຢູ່ໃກ້ເຮືອນຜູ້ເຖົ້າກົງມີນີ້. ແລ້ວກະຢູ່ຄຸ້ມສອງນີ້ແຫຼະ ຕະກີ້ຫັ້ນ. ໂດຍ ໂດຍ. ບາດນີ້ກະມາກະແມ່ເສຍ 13 ປີ. ພໍ່ເສຍນີ້ 22 ປີ. ໂອ້ ຕອນນີ້ກະ 50 ປາຍແລ້ວ. ໂອ້ ໂດຍ ຕະກີ້ ໂດຍ ກະເນາະ ຕະກີ້ກະ ຕະກີ້ຫາຢູ່ນຳ ຢູ່ອັນເຮືອນພໍ່ເຮືອນແມ່ບໍ່ ຄືແທ້ ຕະກີ້ ບາດນີ້ກະມາແລ້ວກະແມ່ເສຍກະຍັງນ້ອຍເນາະ. ໂດຍ. ຍັງ 12 13 ຍ່າງເຂົ້າ 13 12 13 12 ປີຊະໄປ. ແລ້ວກະມາແມ່ເສຍຫັ້ນ ແລ້ວກະນັ້ນມາ ແລ້ວກະມາຢູ່ຊາວເຊໂນນແຫຼະ ຈົນມີຄອບຄົວ. ມີຄອບຄົວແລ້ວກະໄປຢູ່ກັບຄອບຄົວຢູ່ພຸ້ນ ຢູ່ບ້ານເຮືອນຫີນ ດົງດອກໄມ້ພຸ້ນເດ. ໂດຍ ໂດຍ. ແລ້ວກະມາມີລູກ ໄດ້ລູກກະເພິ່ນລາວຕາຍເດ. ໄດ້ລູກແລ້ວຜົວເສຍ. ໂດຍ. ໂອ້ ລູກ ແລ້ວກະໄດ້ຈັກຄົນຈັ່ງເສຍ? ລູກຫະ? ໂດຍ. ໂອ້ ຢູ່ກັນກະຫຼາຍປີໄດ໋. ເພິ່ນເສຍແຕ່ດົນແລ້ວບໍ່? ທາງຜົວ ໂອ້ ເຈົ້າ ດົນໄດ໋ ຢູ່ແຕ່ ໄດ້ແຕ່ຕອນໄດ້ລູກ ໄດ້ຜົວແຕ່ຕອນນັ້ນປະມານ 17 ປີນີ້ແຫຼະ. ແລ້ວກະໄດ້ຢູ່ພີ້ຄົນ ໄດ້ຢູ່ພີ້ສອງຄົນ. ໂດຍ. ສອງຄົນ ໄດ້ເຊໂນຄຸ້ມສອງເດ້. ໂດຍ ໂດຍ. ສອງຄົນ ແລ້ວກະໄປເກີດໄດ້ຢູ່ພຸ້ນ ໄດ້ຢູ່ບ້ານດົງດອກໄມ້ພຸ້ນ. ແລ້ວກະວັນນີ້ກະ ຈາກນັ້ນກະຜົວຕາຍແລ້ວກະຢູ່ນຳຫັ້ນແຫຼະ. ໂອ້ ວັນນີ້ກະ ພໍດີໜີໄປທຳງານ ກະປ້າກະລ້ຽງລູກໃຫ້. ແລ້ວກະຝາກເງິນມາໃຫ້ເພິ່ນ ເພິ່ນແລ້ວກະຢູ່ກຸງເທບ ກະຢູ່ໄປມາ ແລ້ວກະກັບມາຫາເພິ່ນ ແລ້ວກະແບບພີ່ນ້ອງເຂົາເນາະ ກໍບໍ່ຖືກກັນ ຖືກກັນແລ້ວກະກັບໄປກັບມາ ກະຢູ່ນຳນີ້ແຫຼະ ມາກະເລີຍ. ຄືອັນເຈົ້ານີ້ບໍ່ຖືກກັນກັບອັນຍາດທາງຜົວບໍ່? ແມ່ນແຫຼະ ເຂົາບໍ່ຖືກກັນແລ້ວ ຂອງແນວຜົວເສຍເລີຍເດ້. ໂອ້ ຜົວເສຍແລ້ວ. ແມ່ນ. ກັບມາແລ້ວເພິ່ນບໍ່ຖືກກັນ. ເດ້ ອັນນີ້ເພິ່ນເສຍແລ້ວຈັ່ງໄປໄທຫັ້ນ. ເພິ່ນເສຍແລ້ວຈັ່ງໄປໄທ ແລ້ວປະລູກນຳເພິ່ນ. ໂອ້. ບັດນີ້ກະປະລູກນຳເພິ່ນ ແລ້ວກະກັບມາ. ໂດຍ ແຕ່ກີ້ຢູ່ກັບຜົວຫາກະມີເຮືອນມີຊານຄັກແນ່ບໍ່? ມີເຮືອນຊານ ກະເຮືອນຊານນັ້ນ ປຸກກະປຸກຕໍ່ເຕີມກັບຢູ່ເຮືອນອັນຊຸມຍ່າເດ້. ຢູ່ເຮືອນຍ່າ. ບັດກັບມາແລ້ວກະ ເຂົາກະບໍ່ຢາກໃຫ້ຢູ່ແລ້ວເນາະ. ໂດຍ. ກັບມາເຂົາບໍ່ຢາກໃຫ້ຢູ່ ແລ້ວກະຫອບລູກມາ ມາເຊໂນອີກ ກະຫອບກັບໄປອີກ ກະໄປໄທອີກ. ໂອ້. ຫອບກັບໄປໄທອີກໄດ໋ ເອົາລູກໄປນຳເບິດໄດ໋. ໂດຍ. ລູກກຳລັງສ່ຳນີ້ ສ່ຳນີ້ ສ່ຳນີ້. ກຳລັງໝ່ອງ 30 ປີຮອດບໍ່? ຕອນຫັ້ນຫະ ລູກ ຕອນລູກ ຕອນນັ້ນ ຕອນໄດ້ລູກ ຕອນນັ້ນນະເປັນແມ່ໝ້າຍຢູ່ ຍັງໜຸ່ມຍັງນ້ອຍ. ແມ່ໝ້າຍປະມານ 20 28 ປີ. ຕອນນັ້ນຫາລູກຈັກຄົນແລ້ວຕອນນັ້ນ? ຕອນນັ້ນລູກຫ້າຄົນ. ຫ້າຄົນແຫຼະ. ຕອນນັ້ນລູກສາມຄົນ. ໂອ້. ສາມຄົນ ແລ້ວໄປໄດ້ຜົວຄົນໄທ ໄດ້ສອງຄົນ. ໂອ້ ໄດ້ອັນຜົວຢູ່ໄທອີກ. ແມ່ນ. ຜົວກະເປັນຄົນໄທ. ຄົນອຳນາດຈະເລີນນີ້. ໂອ້. ຄົນອີສານນີ້. ມີຜົວເປັນຄົນໄທອີກເນາະ. ແມ່ນ ແລ້ວກະໄດ້ລູກກັບຄົນສອງຄົນຫັ້ນແຫຼະ ກະຈັ່ງໄດ້ຄົນ ເຂົາໂອນເງິນມາໃຊ້ຄູ່ມື້. ບໍ່ຫຼາຍ ເທື່ອລະ 2-3 ພັນ ເທື່ອລະ 2,000 3,000 ບໍ່ໄດ້ຊື້. ໂດຍ ໂດຍ ຄືຜົວຜູ້ຢູ່ໄທເດ້ຊະ ເພິ່ນກະຍັງຢູ່ບໍ່? ຍັງຢູ່ ກະເລີກລາ. ເລີກກັນ. ເລີກກັນ. ໂອ້. ເລີກກັນແລ້ວກັບຜົວຄົນນັ້ນ ໄດ້ລູກສອງຄົນ ເລີກກັນກັບຜົວຄົນນັ້ນ ຈັ່ງມານີ້ ລູກກັບຜົວຄົນນັ້ນຈັ່ງໂອນເງິນມາໃຫ້ ລູກກັບຄົນລາວຜູ້ຜົວຕາຍກະຢູ່ປາກຊ່ອງຄົນໜຶ່ງ ແລ້ວໄປຢູ່ໄທສອງ. ໂອ້. ແລ້ວເຂົາກະຢູ່ນຳກັນກັບລູກກັບພໍ່ກັບອັນຜູ້ໄດ້ຜົວຄົນໄທເດ້. ໂດຍ ໂດຍ. ຢູ່ນຳກັນກະຮັກກັນເໝືອນພີ່ນ້ອງພໍ່ແມ່ດຽວກັນເລີຍ. ແຕ່ວ່າລູກອັນໂຕອັນຜົວຄົນໄທຫາ ເພິ່ນກະຝາກເງິນມາໃຫ້ຢູ່. ກະຜູ້ນັ້ນແຫຼະຝາກ. ແຕ່ວ່າເພິ່ນຫາຢູ່ນຳພໍ່ເນາະ. ໂດຍ ພໍ່ເຂົາກະຫາເອງ ເຂົາກັບພໍ່ເຂົາກະບໍ່ໄດ້ສົນ ແລ້ວເຂົາບອກໄປເອົາເມຍໃໝ່ເດ້. ໂອ້ ແຕ່ວ່າລູກຫາຍັງອັນ ລູກຫາຍັງ ເຫັນແມ່ຢູ່ເນາະ. ເຫັນແມ່ ສົນນຳແມ່ຕະຫຼອດ. ເປັນຫ່ວງແມ່ຢູ່. ເປັນຫ່ວງ. ໂອ້. ຄົນນັ້ນເປັນຫ່ວງ ແລ້ວກະລູກກັບຄົນລາວກະແບບ ຄັນວ່າອ້າຍມີ 1,000 ນ້ອງກະມີ 1,500 ແລ້ວກະເຂົາກະລວມກັນກະໂອນມາໃຫ້ແມ່ ຄັນແມ່ບໍ່ສະບາຍແຮງຄືແບບນີ້ແຫຼະນີ້ ລາງເທື່ອກະອັນນີ້ກະບໍ່ທັນຈະກວນ ເຂົາກະໂອນມາໃຫ້ປະມານ 3,000. ໂດຍ ໂດຍ. ບາງເດືອນເບິດໄປນີ້ເດ້. ກະຊື້ກິນຊື້ຢາກ ຄືແບບນີ້ແຫຼະ ລາງເທື່ອນ້ຳໃນບໍ່ມີ ເຮົາກະໄດ້ຊື້ເນາະ. ອັນນີ້ກະເບິດບາດນີ້. ແລ້ວບາດນີ້ລູກໂຕຜູ້ ລູກຄົນໄທຫາ ເພິ່ນເຄີຍມາພີ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາ. ໂອ້ ເພິ່ນປະມານຈັກປີ ຈື່ ມາເດີ ມາຕອນຫັ້ນ ບາດນີ້ມາເກີດຢູ່ພີ້ໃດ ເກີດຢູ່ບ້ານອັນນັ້ນ ບ້ານດົງດອກໄມ້ໃດ. ດົງດອກໄມ້. ເກີດຢູ່ພີ້ແມ່ນ. ເອີ ລູກຄົນໄທເກີດຢູ່ລາວຄົນໜຶ່ງ. ເກີດຢູ່ລາວຄົນໜຶ່ງ ໄປເກີດຢູ່ໄທຄົນໜຶ່ງ. ໂອ້. ຫຼັງຈາກມາໄດ້ກັນແລ້ວກໍກັບມາລາວນີ້ ກັບມາແລ້ວກໍເຂົາກໍມານຳ. ມາແລ້ວກໍບັດນີ້ເຂົາກໍຢູ່ບໍ່ໄດ້ ເຂົາກັບເມືອ. ໂອ້. ກັບເມືອແລ້ວກໍພໍດີ ເມືອແລ້ວກໍເມືອທ່ຽວເມືອທ່ຽວມາແລ້ວ ເຂົາກໍແບບວ່າມັນກໍເນາະ ແຕ່ກີ້ມັນ ໂດຍ ໂດຍ. ທ່ຽວເມືອທ່ຽວມາ ບັດນີ້ເຂົາກໍທົນບໍ່ໄຫວແຫຼະ ເຂົາເວົ້າແບບນີ້ ແລ້ວກໍລາວກໍກັບເມືອເລີຍ ບັດນີ້ກໍເມືອ ລາວກໍໄປມີຄົນໃໝ່ນີ້ເດ້. ແລ້ວກໍບັດນີ້ລູກກໍຍັງບໍ່ລືມແມ່ເດ້ ຂອງລູກກໍມາເກີດຢູ່ພີ້. ໂດຍ ໂດຍ ໂດຍ. ແມ່ລ້ຽງມາຈົນໃຫຍ່ແລ້ວຈຶ່ງໄດ້ມາໜີມາພີ້ເດ້. ເອີ ເຂົາກໍແບບວ່າ ເວົ້າງ່າຍໆ ກໍຮູ້ຈັກຄວາມເບິດແລ້ວເນາະ. ຮູ້ຈັກຄວາມເບິດແລ້ວ. ຕອນນີ້ເພິ່ນປະມານຈັກປີສະລູກ ເຈົ້າ? ຕອນນີ້ 20 ເດີ ເຈົ້ານີ້ຈັກປີຍັງບໍ່ ຜູ້ຢູ່ໄທນະ ສອງຄົນນະ. 27 28 ແລ້ວ. ໂອ້ 27 28. ໄດ້ຄອບຄົວ ມີຄອບຄົວເບິດແລ້ວເນາະ. ມີແລ້ວ. ຍັງແຕ່ລູກຫຼ້າ ສອງຄົນ ຍັງແຕ່ລູກຫຼ້າ. ລູກຫຼ້າຫາຈັກປີສະລູກຫຼ້າ? ລູກຫຼ້າປະມານ 22. ໂອ້. 22 23 ນີ້ແຫຼະ ເກີດປີອອກໂກນການ. ເອີ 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 ເອີ. ປະມານ 22 ປີ. ລູກຄົນຫຼ້າເນາະ. ເອີ ໂອ້ ສະແດງວ່າບໍ່ທຳມະດາເດ້ນີ້ເນາະ ນາງແມ່ບົວຄຳນີ້ກະໄດ້ຜົວຄົນໄທອີກ. ໄດ້ຄົນອີສານນຳມາແຕ່ເລີຍ. ເອີ ເອີ. ກໍໄຄ ແຕ່ວ່າບໍ່ລືມແມ່ ເນາະ ຍັງດີຢູ່. ໃຫ້ແມ່ຕະຫຼອດ. ຄັນບໍ່ມີກໍບອກແມ່ວ່າບໍ່ມີເດີເດີ. ບາດນີ້ສົມມຸດວ່າເຮົາເຈັບເຮົາໄຂ້ບາດນີ້ນີ້ ຄັນໂທບອກມັນກໍພາໂອນມາໂລດເດ້. ໂອ້ ເອີ. ອັນນີ້ກັບລູກ ລູກຜູ້ພໍ່ຕາຍກໍຢູ່ສະກົນ. ຢູ່ສະກົນນະຄອນກັບຜູ້ຍິງ ອັນນັ້ນກໍຫາເຊົ້າກິນຄ່ຳ ຫາເຊົ້າກິນຄ່ຳກັນ ຮັບຈ້າງ. ໂດຍ. ຈ້າງມາແລ້ວກໍ ຈ້າງມາລາງເທື່ອກໍໂອນໃຫ້ແມ່ ລາງເທື່ອກໍ 1,500 2,000. ເອົ້າ ໃຊ່ວ່າມີລູກຜູ້ຊາຍສາມ? ຜູ້ຊາຍສອງ. ຜູ້ຊາຍສອງ. ເອີ ຜູ້ຊາຍສອງ ຜູ້ຍິງສາມ. ໂອ້. ຜູ້ໜຶ່ງຢູ່ນີ້. ເອີ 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 ຄືໄດ້ວ່າຜູ້ຊາຍສາມຊະດອກ ຜູ້ຍິງສາມຢູ່ໄທເບິດ. ຜູ້ຍິງຢູ່ໄທຜູ້ໜຶ່ງ ຢູ່ລາວຜູ້ໜຶ່ງ ຢູ່ໄທຜູ້ໜຶ່ງ ຜູ້ຊາຍສາມຄົນຢູ່ພຸ້ນເບິດ. ເອົ້າ ເອົ້າ ຄືວ່າລູກອັນຜູ້ຍິງຄົນໄທສອງຄົນນະວ່າ? ຜູ້ຍິງຄົນລາວເບິດ ຄົນລາວຜູ້ພໍ່ຕາຍເບິດໄດ໋ຜູ້ຍິງເດີນີ້. ຜູ້ຍິງນີ້ເດີ ຜູ້ຊາຍຫັ້ນສອງຄົນນັ້ນກັບຄົນໄທ ລູກຫ້າຄົນເດ້. ເອີ ເຈົ້າເວົ້າເມື່ອກີ້ນີ້ວ່າລູກຜູ້ຍິງວ່າໂຕກັບຄົນໄທຫະ? ບໍ່ ຜູ້ຊາຍ. ໂອ້. ຜູ້ຊາຍສອງຄົນ. ງົງໄດ໋ນີ້ ນ້ອງພັດໄຊກັບພີ່ນ້ອງເນາະ. ຜູ້ຊາຍສອງຄົນ. ເອີ ສອງຄົນເປັນຜູ້ຊາຍເບິດ. ແລ້ວບັດນີ້ຜູ້ຍິງຫັ້ນ ຜູ້ຍິງຫັ້ນສອງຄົນຫັ້ນ ກັບຜູ້ຊາຍອັນຄົນໜຶ່ງເປັນລູກຄົນລາວ. ໂອ້ ລູກກັບພໍ່ອັນຕາຍບໍ່? ຂໍໂທດນຳພຽງເນາະ. ເອີ ແລ້ວບັດນີ້ກໍພໍດີອັນພໍ່ຕາຍ ແລ້ວກໍຫອບລູກໄປໄທເດ້ ມາແລ້ວກໍປ້າວ່າເພິ່ນບໍ່ມີໃຜລ້ຽງຊ່ອຍ ເພິ່ນກໍລຳບາກ ແລ້ວກໍຫອບໄປອີກ ກັບມາແລ້ວກໍຫອບໄປອີກ. ເອົາ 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 ພີ່ນ້ອງເນາະ ກໍຖືວ່າ ກໍເລີຍວ່າກັບມາ ບັດນີ້ເຂົາໄປກໍໄດ້ລູກສອງຄົນ ແລ້ວກໍໄປບໍ່ຖືກກັນ ແລ້ວກໍກັບມາ. ຂອງ ນ້ອງພັດໄຊຈົນງົງ ກີ້ນີ້ເພິ່ນວ່າລູກຜູ້ຍິງວ່າໂຕອັນກັບຄົນໄທວ່າສອງຄົນ. ບໍ່. ເອີ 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 ເອົາ ກໍໄດ້ຍ້ອນຜູ້ຊາຍອັນນັ້ນແຫຼະ. ຜູ້ຊາຍແລ້ວກໍໄປຢູ່ພະມ້າ. ໄປ ບໍ່ແມ່ນໄປຢູ່ພະມ້າດອກ ໄປເຮັດງານຫັ້ນນະ ແບບວ່າມັນໄດ້ເງິນຫຼາຍກວ່າກັນ ແບບເຖົ້າແກ່ເຂົາ ແບບໄປເຂົ້າກໍຈະໄດ້ແຫຼະ ບໍ່ຮູ້ເຂົາ. ວ່າໄປ ເງິນໄດ້ຈັກ ປະມານໄດ້ຈັກເດືອນ 7-8 ເດືອນແຫຼະ ເງິນເດືອນເດືອນລະ 50,000. ໂດຍ ແລ້ວເປັນແນວໃດເຈົ້າ ຕອນນີ້ຫາໄຄນີ້ບໍ່ ອາການ? ບໍ່ໄຄ. ຍັງບໍ່ໄຄ. ວານນີ້ແຮງມືດ. ວານນີ້ແຮງມືດເລີຍ ແບບແນມບໍ່ຢາກເຫັນຫຍັງບໍ່? ມື້ວານນີ້ມືດແລ້ວ ມັນບໍ່ໄດ້ກິນຢາເດ້. ຢາຕົວຊື້ມາຕົວ ຢາເບິດແລ້ວ. ເບິດແລ້ວ ວ່າຊິໄປຊື້ຢາ ຈັກໜ້ອຍວ່າຊິໄປຊື້ຢາ. ເອີ ຢາຫຍັງກິນນະ? ຢາພາຍຕານີ້ແຫຼະ. ເອີ. ຖາມວ່າຢາກິນແກ້ຕານີ້ແຫຼະ ກໍຄືວ່າຊິໄຄໆແດ່ ບັດສອງມື້ແລ້ວຂາດຢາ ບໍ່ໄດ້ເຂົ້າໄປຊື້. ບໍ່ໄດ້ເຂົ້າໄປຊື້ ແລ້ວກໍຄືມັນຍັງກອງລົງມານີ້ ເຈັບ ຄືວ່າມັນກອມລົງມາແບບນີ້ ທີ່ໜັກໆລົງມາແບບນີ້. ເມື່ອຍໆບໍ່? ເມື່ອຍໆ. ແຕ່ວ່າມື້ປັດຈຸບັນນີ້ເດ້ ສາຍຕາກໍຍັງອັນນັ້ນຢູ່ບໍ່? ກໍເຫັນຢູ່ ດຽວນີ້ກໍແຈ້ງກວ່າວານໜ້ອຍໜຶ່ງ. ໄຄກວ່າເກົ່າ. ສອງມື້ເຮົາບໍ່ໄດ້ກິນຢາເລີຍ. ຍັງເຫຼືອຢ່າງລະເມັດ ແລ້ວກໍຊິເອົາໄປແລເອົາ. ແລ້ວກໍເລີຍອົດເອົາ ບໍ່ໄດ້ກິນສອງມື້ແຫຼະ. ໂດຍ ໂອ້ ມັນໄປຍາກ ແລ້ວກໍອົດເອົາ ບໍ່ໄດ້ໄປສອງມື້. ແບບນີ້ເນາະ. ໂດຍ. ເອົ້າ FC ຫຼາຍຄົນເພິ່ນກໍວ່າຢ້ານອັນເບົາຫວານຂຶ້ນຕາ ເພິ່ນວ່າຢ້ານເປັນເບົາຫວານ. ໄປເລືອດກໍໄປເດ້. ໄປກວດແລ້ວເນາະ. ແມ່ນ ແຕ່ວ່າຢ້ານມັນບໍ່ເຫັນ ຢ້ານບໍ່ຊັດບໍ່ຈັກ. ໄປກໍເຮົາບໍ່ໄດ້ກິນຫຍັງ. ກໍວ່າມັນບໍ່ຢາກກິນເຂົ້າ. ບໍ່ຢາກກິນເຂົ້າ ແລ້ວກໍບາດນີ້ເວົ້າຂໍໂທດເນາະ ຄັນວ່າເຮົາເປັນໂຕນັ້ນ ບາດນີ້ເຮົາກໍເວົ້າວ່າມັນມີມົດມາ ເວລາເຮົາໄປ ເວລາເຮົາໄປເບົາໄປຫຍັງວ່າມັນມີມົດມີຫຍັງ ບໍ່ມີໃກ້ໃດ໋. ບໍ່ມີມົດໃກ້ໃດ໋ ເຂົາວ່າແນວນັ້ນ ເຂົາເປັນເບົາຫວານ. ອັນນີ້ກໍໄປເຈາະເລືອດກໍໄປແລ້ວ. ໂດຍ. ຫຼືວ່າມັນບໍ່ທັນພໍບໍ່? ຈັ່ງວ່າ ແລ້ວກໍບໍ່ໄດ້ເມື່ອຍໄດ້ຫຍັງດອກ. ຊິວ່າເມື່ອຍຜິດປົກກະຕິ ລົມອອກຫູອີ່ຫຍັງຫັ້ນ ລູກສາວເດ້ມັນເປັນ. ໂອ້ ລູກສາວຜູ້ຢູ່ປາກຊ່ອງຫັ້ນເດ້ມັນເປັນ. ໂດຍ ໂດຍ. ມັນຍັງເປັນ. ອັນນີ້ມາສັງເກດຕົວເອງກໍບໍ່ໄດ້ຜິດປົກກະຕິ ກໍບໍ່ໄດ້ເມື່ອຍຫຍັງ. ບັດເວລານອນກາງຄືນກໍປົກກະຕິ ເວົ້າພື້ນໄທເບົາໄທ. ໂດຍ. ປົກກະຕິເຂົາວ່າໄທເບົາດຸ ອັນເຈັບຫັ້ນເຈັບນີ້ ວ່າເຈັບໝ່ອງອັນ ຄືວ່າສົງຂອກສົງຂໍ້ນັ້ນບໍ່ ມັນເຈັບ. ໂດຍ ໂດຍ. ກໍເວົ້າຕາມຄວາມຈິງ. ກໍບັດນີ້ຄັນວ່າເບົາຫວານ ຫຼືວ່າມັນຄົນລະຢ່າງບໍ່ ມັນບໍ່ທັນຂຶ້ນບໍ່ ຫຼືແນວໃດ? ໂດຍ ເອົ້າ ລອງເບິ່ງຊະເນາະ ບາງເທື່ອ ວ່າແນວນັ້ນແຫຼະ ຫາກຢ້ານເປັນໄພ. ຢາກິນອັນດຽວບໍ່ ຢາ? ຢາຫະ? ແມ່ນ ກິນຢາຫຍັງແດ່? ຢາຫຍັງກໍຊື່ມັນນະ? ບໍ່ຮູ້. ເອົ້າ ເອົາໄປແລເອົາ. ຫະ? ເອົາໃຫ້ ມີຖົງມັນຢູ່ບໍ່? ມີ. ຈະເປັນຫ່ວງເຈົ້າ ຢ້ານເຈົ້າອັນຂັບລົດອອກໄປມັນຍາກ ຢ້ານແນມບໍ່ເຫັນອັນນີ້. ດຽວບັດເຮົາອອກໄປຈັກໜ່ອຍ ເຮົາຊິຊື້ເຂົ້າມາໃຫ້ກໍໄດ້ ແລ້ວເຈົ້າເອົາຖົງມັນມາໃຫ້ເຮົາ. ເບິ່ງ. ໄປເອົາມາໃຫ້ເຮົາກໍໄດ້ ເພາະເປັນຫ່ວງເພິ່ນ ເພາະວ່າຂັບລົດອອກໄປເພິ່ນແຮ່ງບໍ່ຢາກເຫັນຮຸ່ງ. ຄືມື້ນັ້ນກໍລົ້ມຢູ່ພີ່ນ້ອງເນາະ. ເອີຍ ໂອ້ ທາງບ່າວວຽງ ໂດຍ ສະບາຍດີເດີບ່າວວຽງເດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ເຫັນກັນດົນເຕີບເຮົາເນາະ. ດົນເຕີບ ຮອດເດືອນແລ້ວຈັກບໍ່ ເດືອນປາຍຈັກ. ແມ່ນ ເດືອນປາຍພຸ້ນແລ້ວ ຂ້ອຍບໍ່ໄດ້ໄປ ຂ້ອຍຢຸດເຮັດ ບໍ່ໄດ້ໄປຖ່າຍຄລິບເກືອບເດືອນ. ໂດຍ ຈັ່ງຊິໄດ້ມາຖ່າຍ ໄປພໍບ່າວຕຽງຈັ່ງໄດ້ມາຖ່າຍອີກ. ໂດຍ ປົກກະຕິ. ເອົາ ສະບາຍດີເດີທາງອ້າຍອາດ. ສະບາຍດີເດີ. ເຫີຍຫຼາຍໄຂ້ຍ່ອຍເນາະ. ຮ້ອນນະ ຂາຍຂອງດິນນຳເພິ່ນກີ້ນີ້. ມັນອາກາດມັນຮ້ອນແດ່ບັດນີ້. ໂດຍ. ໂຍ ໜ້ອຍໜຶ່ງກໍຈົບໜ້ອຍໜຶ່ງໂລດແຫຼະ. ໂທ້ ພີ່ນ້ອງເອີຍ ດິນມາດິນແຂງ ດິນແຂງກ້ອນໃຫຍ່ເປັນກ້ອນເນາະ. ກອງນັ້ນບັດງ່າຍແດ່ ກອງຕົວຂ້ອຍຊະ. ແມ່ນໆ ຕົວນັ້ນມີລົດດຽວຫັ້ນແລ້ວ ໄຄກວ່າໝູ່ ໄດ້ລົດດຽວ. ເອີຍ ພີ່ນ້ອງເອີຍ. ເພິ່ນເຮັດຫຍັງມານີ້ ທາງເອື້ອຍເພິ່ນກິນເຂົ້າບໍ່? ບໍ່. ແລ້ວກໍເຫຼືອສະອອກ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຄລິບນີ້ກໍທາງພາໄຊກໍຊິໄດ້ຂໍໂຕລາໄປກ່ອນ ພີ່ນ້ອງເນາະ. ກໍຖາມໄຖ່ອາການແມ່ບົວຄຳເພິ່ນ ພີ່ນ້ອງເນາະ. ກໍນ້ອງພາໄຊກໍໄດ້ຂໍ້ມູນຫຼາຍກວ່າເກົ່າ ພີ່ນ້ອງເນາະ. ຄິດວ່າເພິ່ນນັ້ນບໍ່ໄດ້ມີລູກ ບໍ່ໄດ້ມີຄອບຄົວໃດ ພີ່ນ້ອງເນາະ, ແຕ່ວ່າເພິ່ນວ່າເພິ່ນມີລູກມີຄອບຄົວ ລູກຫ້າຄົນວ່າ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຖ້າສຳລັບຄລິບນີ້ກໍຈັ່ງໃດກໍຝາກໄວ້ພີ່ນ້ອງເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ໜຶ່ງຄອມເມັນ ໜຶ່ງກຳລັງໃຈ ພີ່ນ້ອງເອີຍເນາະ. ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງບົວຄຳເນາະ ພີ່ນ້ອງເນາະ ຄືວ່າທາງອ້າຍອາດເພິ່ນກໍຕິດຕໍ່ຫານ້ອງພັດໄຊໄດ້ ພີ່ນ້ອງເນາະ. ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ທັງພໍ່ແມ່ FC ທຸກຄົນ ພີ່ນ້ອງເນາະ. ສຸດທ້າຍນີ້ຂໍໃຫ້ທຸກຄົນຢູ່ດີມີແຮງ ຂໍສຸຂະພາບຮ່າງກາຍແຂງແຮງ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.